ນະຄອນປາກເຊສ້າງຂະບວນການອອກແຮງງານອະນາໄມລວມໃນຕົວເມືອງໃຫ້ສະອາດ. ການສ້າງຂະບວນການອອກແຮງງານອະນາໄມລວມ ເພື່ອເຮັດໃຫ້ຕົວເມືອງນະຄອນປາກເຊມີຄວາມສະອາດສວຍງາມ. ການອອກແຮງງານຢູ່ແຕ່ລະຈຸດຄື ຈຸດເສັ້ນທາງສີ່ແຍກໄຟແດງ CSC ບ້ານຈັດສັນ ຂຶ້ນໄປຫາເສັ້ນທາງຄອນກຣີດປະຕູໂຂງ ມຈ ເສັ້ນທາງແຕ່ຂົວຂ້າມນ້ຳເຊໂດນ ຂົວໂຊວຽດ ຫາວົງວຽນຂັນໂມງໃຫຍ່ ແລະ ການປູກຕົ້ນໄມ້ ດອກໄມ້ປະດັບປະດາດອນກາງທາງ ແຕ່ໄຟແດງ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເກົ່າ ຫາທາງເຂົ້າບ້ານໂຊກອຳນວຍ, ເຊິ່ງໜ້າວຽກປະກອບມີ ປັດທາງ, ສວນດິນໃສ່ກະສອບ, ຕັດຫຍ້າດອນກາງທາງ ແລະ ປູກດອກໄມ້. ຂະບວນການອອກແຮງງານຈັດຂຶ້ນໃນຕອນເຊົ້າຂອງວັນທີ 26 ທັນວາ 2025 ໃຫ້ກຽດນຳພາຂອງທ່ານ ວັນນະໄຊ ຊາດຕະກຸນ ເລຂາຄະນະບໍລິຫານງານພັກນະຄອນປາກເຊ, ມີທ່ານ ສຸກວິໄສ ສີສົມຫວັງ ປະທານຄະນະກຳມະການປົກຄອງນະຄອນປາກເຊ, ມີຄະນະນຳນະຄອນປາກເຊ, ຂະແໜງການອ້ອມຂ້າງ, ກຳລັງ ປກຊ ປກສ, ສະຖາບັນການສຶກສາເຂົ້າຮ່ວມອອກແຮງງານ.